ເຈົ້າ ສະບາຍດີຜູ້ທີ່ຕິດຕາມ ແລະ ຮັບຊົມບໍ່ເສີທຸກໆທ່ານເນາະ ບໍ່ວ່າຈະເປັນພາຍໃນ ຫຼືວ່າຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບໍ່ເສີ Channel ອີກຄືເກົ່າຄືເດີມ. ນີ້ກະໄດ້ເນາະ ກະຊິໄດ້ພາ FC ມາໂອ້ມາລົມກັບສາວໂສດໜ້າໃໝ່ ທີ່ວ່າເປັນສາວໂສດເທື່ອທີສອງ ຄືເປັນແມ່ຮ້າງລູກຕິດນັ້ນແຫຼະພີ່ນ້ອງເນາະ. ກະຊິໄດ້ພາ FC ມາໂອ້ມາລົມມາສອບຖາມສາວໂສດຄົນນີ້ໄປພ້ອມໆກັນ. ສຳຄັນຄືເປັນຄົນທີ່ວ່າໜ້າຕາດີ ເພິ່ນຢາກເປີດໃຈຫາແຟນ ຫາຄົນມາດູແລນັ້ນແຫຼະພີ່ນ້ອງເອີຍເນາະ. ຊິເປັນແນວໃດນັ້ນ ກະຊິໄດ້ພາ FC ເຂົ້າໄປໂອ້ໄປລົມໄປສອບຖາມພ້ອມໆກັນເນາະ. ແລ້ວມື້ນີ້ກໍມາພົບມາລົມມາຄຸຍກັບສາວໂສດ ທີ່ວ່າໜ້າຕາດີອີກຜູ້ໜຶ່ງເນາະ ບ່າວສີລັດເນາະ. ໂດຍ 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 ສະບາຍດີ ສະບາຍດີເນາະ. ກໍຖືວ່າມາມື້ນີ້ກໍມາ ໄດ້ມາພໍ້ກັນເປັນຄັ້ງແລກເນາະ ຖືວ່າເປັນມື້ທຳອິດທຸກຄົນເນາະ ທີ່ເຮົາມາຖ່າຍສາວໂສດຄົນນີ້. ກ່ອນອື່ນກໍຊິຂໍອະນຸຍາດຖາມຊື່ສຽງຮຽງນາມກ່ອນເນາະ ມີຊື່ວ່າຈັ່ງໃດເນາະ? ຫຼ້າ. ຊື່ຫຼ້າ. ໂດຍ. ຫຼ້າຊື່ນີ້ບໍ່? ໂດຍ. ປັດຈຸບັນນີ້ອາຍຸຈັກປີແລ້ວ? ລູກ 12 ປີ ຜູ້ຊາຍ. ມີລູກບໍ່? ແມ່ນ ແມ່ຮ້າງລູກໜຶ່ງ. ແມ່ຮ້າງລູກໜຶ່ງ. ໂອ້ ແລະທາງແມ່ໄດ້ອາຍຸເທົ່າໃດຊະ ທາງແມ່ນີ້? 29. ແມ່ອາຍຸ 29 ປີ ທີ່ວ່າເຄີຍແຕ່ງງານມາແລ້ວເນາະ. ໂດຍ. ຊຶ່ງມີລູກຊາຍອາຍຸ 12 ປີ. ໂດຍ. ເປັນໂສດມາດົນແລ້ວບໍ່? 6-7 ປີແລ້ວ. ວ້າໂຕ ຄືຄອງໂສດດົນແທ້ບັດນີ້. ທີ່ຜ່ານມາເນາະ ຈັ່ງໃດ ຄືເລີກລາກັນແບບໃດຫັ້ນນະ ຄົນເກົ່າຈັ່ງຊີ້ນະ? ກະເລີກລາກັນດ້ວຍດີຫັ້ນນະ ບໍ່ໄດ້ຜິດບໍ່ໄດ້ຖຽງກັນ. ຕ່າງຄົນຕ່າງເຂົ້າໃຈ ຢູ່ນຳກັນບໍ່ໄດ້ແຫຼະ. ແບບຢູ່ນຳກັນແລ້ວມັນອຶດອັດ ບໍ່ມີຄວາມສຸກນີ້ບໍ່? ແມ່ນ. ແລະຫຼັງຈາກເລີກລາກັບຄົນເກົ່ານີ້ ກະບໍ່ໄດ້ລົມຄົບຫາກັບຜູ້ບ່າວທາງໃດນີ້ບໍ່? ກະມີຢູ່ ກະແບບຄຸຍໄປຊື່ໆນັ້ນແຫຼະ. ຄຸຍໄປຊື່ໆ ໃນການຄຸຍໄປຊື່ໆນີ້ຈັ່ງໃດ ທາງຝ່າຍຊາຍເພິ່ນບໍ່ມີຄວາມຈິງໃຈບໍ່ ຫຼືວ່າທາງເຈົ້າຍັງບໍ່ພ້ອມ? ທາງເຂົາ ທາງຜູ້ຊາຍເນາະ. ແມ່ນ. ແຕ່ວ່າທາງເຈົ້ານີ້ມີຄວາມພ້ອມຢູ່ບໍ່ຊະ? ພ້ອມ. ໂດຍ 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 ເນາະ ກໍມີຄຸຍຢູ່ ແຕ່ວ່າຄຸຍໄປຊື່ໆ ເພາະວ່າທາງຝ່າຍຊາຍນີ້ຄຸຍຫຼິ້ນໆຫົວໆເນາະ. ແມ່ນ. ຖືວ່າຜູ້ຫຼິ້ນໆຫົວໆ ປັດຈຸບັນນີ້ກໍມີຢູ່. ກໍພໍມີຢູ່. ພໍມີຢູ່ເນາະ. ແບບຄືອອກມາເປີດຄລິບໄປຊີ້ເດ້ຊະ ເຂົາບໍ່ຮູ້ບໍ່? ບໍ່ຊິເປັນຫຍັງ ບໍ່ກ່ຽວກັນເດີ. ບໍ່ກ່ຽວກັນເນາະ. ບໍ່ກ່ຽວ. ຢ້ານວ່າເພິ່ນຫຶງເພິ່ນຫຍັງຫັ້ນນະ. ບໍ່ໄດ້. ເພາະວ່າເພິ່ນເຂົ້າມາແບບວ່າບໍ່ໄດ້ຈິງຈັງ. ແມ່ນ. ໂສດມາ 7 ປີ ກໍເຄີຍຄິດຢາກສ້າງຄອບຄົວໃໝ່ຢູ່ບໍ່? ເຄີຍໄປໄດ້. ແຕ່ກີ້ກໍເຄີຍຄິດຢູ່. ດຽວນີ້ເດ້ຊະ? ດຽວນີ້ບໍ່? ຄັນກໍພ້ອມຢູ່ຕະຫຼອດນັ້ນແຫຼະ. ໂອ້ ຄືເຂົາວ່າ ແຕ່ວ່າຄັນຊິເຂົ້າມາຫຼິ້ນໆ ກໍບໍ່ຢາກໃຫ້ເຂົ້າມາປານໃດ. ເອົາງ່າຍຄືມາເປີດມານີ້ ເປີດຫາຄົນຈິງໃຈເນາະ. ແມ່ນ. ໂອ້ ຖ້າວ່າແບບ ໄດ້ຝາກເຖິງ FC ແລ້ວ ບ່າວສີລັດເນາະ. ໂດຍ. ຄືເພິ່ນວ່າຢາກແບບ ຢາກເຂົ້າມາລົມຫຼິ້ນໆຫັ້ນນະພີ່ນ້ອງ ຖືວ່າບໍ່ໂອເຄເນາະ. ຖ້າວ່າ ໂອ້ ຈິງໃຈ ຖືກສະເປັກ ແລະກັບສາວນີ້ ແລ້ວກໍຈຶ່ງລອງທັກທາຍເຂົ້າມາພີ່ນ້ອງເອີຍ. ຖືວ່າທາງສາວຫຼ້າເນາະ ນີ້ພ້ອມສະຫຼະຄວາມໂສດຫັ້ນແຫຼະພີ່ນ້ອງເອີຍ. ຖ້າວ່າລົມກັນແລ້ວເຂົ້າອົກເຂົ້າໃຈກັນຫັ້ນນະ. ແລ້ວເປັນຈັ່ງໃດ ມາເປີດໃຈໃນມື້ນີ້ ຕ້ອງເລືອກຢູ່ບໍ່ສະ ແບບຄົນທີ່ເຂົາຈະເຂົ້າມາຄຸຍກັບເຮົານະ ຕ້ອງເປັນຄົນລາວ ຄົນໄທ ຫຼືວ່າຄົນເຮັດງານທາງໃດຊີ້ນະ? ເປັນບໍ່ໄດ້ ໄດ້ຄົນທາງໄກ. ຄົນທາງໄກ. ໂອ້ ທາງໄກນີ້ ຫ່າງເປັນປະເທດ ຫຼືວ່າຫ່າງແບບແຂວງນີ້? ແບບໃດກໍໄດ້. ຜູ້ບ່າວໄທນີ້ຄືຊິໄດ້ຢູ່ເນາະ ແຕ່ວ່າຫ່າງໄກ ຖ້າເປັນໄປໄດ້ແຕ່ໄກນີ້ພຸ້ນແຫຼະເນາະ ເມືອງນອກພຸ້ນແຫຼະເນາະ. ຂ້າມທະວີບເລີຍ. ເອີ. ປັນຈັ່ງໃດຄືວ່າຢາກໄດ້ຜູ້ບ່າວທາງໄກນີ້ນະ? ຊິວ່າໃດ ເພາະວ່າຕົວເອງກໍເປັນຄົນມັກເດີນທາງຢູ່ແລ້ວ. ອໍ ກໍຄືຢາກໄດ້ແບບໃຫ້ຕົງສະເປັກເຈົ້າຂອງເນາະ. ແມ່ນ ເພາະວ່າຕົວເອງນີ້ເປັນຄົນມັກເດີນທາງ. ແມ່ນ. ອໍ ໂດຍ ໂດຍ. ອໍ ຊິມັກເດີນທາງ ເອົ້າ ກໍຊິໄດ້ຜູ້ບ່າວທາງໄກແລ້ວ ສະບ່າວສີລັດເນາະ. ຄືເຈົ້ານີ້ເປັນຄົນທີ່ມັກເດີນທາງ ເດີນທາງໄປທາງໃດສ່ວນມາກນີ້? ໄທ. ໄປໄທບໍ່? ແມ່ນ. ໂອ້ ໄທນີ້ເຄີຍໄປເນາະ? ເຄີຍ. ໄປທ່ຽວບໍ່ ຫຼືໄປໃນງານ? ໄປທ່ຽວກໍໄປ ເຄີຍໄປທຳງານກໍໄປ. ອໍ ສອງຢ່າງ. ເອົ້າ ໄປແຕ່ລະເທື່ອບໍ່ມີບໍ່ໜຸ່ມໄທແຊວຫຍັງ? ກໍມີຢູ່. ມີຢູ່ ແຕ່ວ່າມັນກັບ ເຂົາກໍມີເຈົ້າຂອງຢູ່ແລ້ວນະ. ເຂົາແຊວຫຼິ້ນເຮົາຊື່ໆ ແມ່ນບໍ່? ແມ່ນ. ໂອ້ ແບບວ່າເຂົາເຫັນແບບເປັນບຸກຄົນທີ່ວ່າໜ້າຕາດີ ເຂົາກໍເລີຍແຊວເນາະ. ປະມານນັ້ນແຫຼະ. ໂດຍ ພີ່ນ້ອງເອີຍເນາະ. ເຄີຍລົມໄດ້ບໍ່ຜູ້ບ່າວໄທກະ? ບໍ່. ບໍ່ເຄີຍລົມເນາະ. ຄືວ່າເຄີຍໄປໄທນີ້ ໄປທ່ຽວກໍໄປ ໄປຫາເງິນນີ້ກໍເຄີຍໄປເນາະ. ແມ່ນ. ດົນບໍ່ໄປຫາເງິນຕະກີ້? 2 ປີ ໄປໆ ມາໆ. ໂອ້ ໄປທ່ຽວມາຫາເນາະ. ໄປທ່ຽວມາ ພີ່ນ້ອງເອີຍ. ຫຼືວ່າເຮົາໄປເລື້ອຍບໍ່ ຈຶ່ງບໍ່ມີຜູ້ບ່າວເນາະ ບ່າວສີລັດ? ຫຼືວ່າບໍ່ປະກາດວ່າຕົວເອງເປັນສາວໂສດບໍ່ ຫຼືວ່າແນວໃດເນາະ? ແມ່ນ ບາງເຂົາເຈົ້າບໍ່ຮູ້ຫັ້ນນະ. ຖືວ່າຄືອີກຢ່າງເປັນບຸກຄົນທີ່ວ່າໜ້າຕາດີເນາະ ເຮົາພັດບໍ່ເວົ້າ ເຂົາອາດຈະແບບວ່າຄິດວ່າບໍ່ໂສດເນາະ ບ່າວສີລັດເນາະ. ມີເຈົ້າຂອງ. ແມ່ນ ບໍ່ກ້າຈີບຫັ້ນນະ ພີ່ນ້ອງເອີຍ. ເອົ້າ ຈັ່ງໃດກໍຊ່າງເນາະ ແຕ່ວ່າໃນມື້ນີ້ເຮົາກໍອອກມາເປີດແລ້ວເນາະ. ໂດຍ. ມາເປີດ ຫຼາຍໆຄົນກໍຊິໄດ້ຮັບຮູ້ແລ້ວແຫຼະວ່າ ປັດຈຸບັນນີ້ສາວຫຼ້າເພິ່ນກໍເປັນສາວໂສດ ແຕ່ວ່າມີລູກຕິດຢູ່ໜຶ່ງຄົນເນາະ. ໂດຍ. ສະເປັກສາວຫຼ້ານີ້ມັກຜູ້ຊາຍແບບໃດເອົ້າ? ບອກບໍ່ຖືກ. ບອກບໍ່ຖືກ. ເຫັນແລ້ວຈັ່ງວ່າມັກແມ່ນບໍ່? ແບບນີ້ບໍ່ ຫຼືວ່າຄຸຍແລ້ວຈັ່ງຮູ້ວ່າມັກແນວນີ້ບໍ່? ກະຄຸຍໄປກ່ອນ ຖ້າວ່າຕ່າງຄົນຕ່າງຮູ້ສຶກດີກໍໂອເຄ ໄປກັນໄດ້. ຄຸຍໄປກ່ອນ ຖ້າຄຸຍແລ້ວເຂົ້າອົກເຂົ້າໃຈ ຮູ້ສຶກດີນຳກັນແລ້ວກໍໂອເຄ. ບໍ່ໄດ້ວ່າແບບຜູ້ນີ້ຂີ້ຮ້າຍ ຜູ້ນີ້ຫຼໍ່ ບໍ່ໄດ້ວ່າ ຢ້ານວ່າແບບໂຟກັສຄົນຫຼໍ່ຢ່າງດຽວຫັ້ນນະ. ອາດຈະຄົນຫາເງິນເກັ່ງໆເທົ່ານັ້ນແຫຼະ. ໂອ້ ແນ່ນອນເນາະ ຕົວນີ້ແນ່ນອນຕົວນີ້ ເພາະວ່າ ຖືວ່າຜູ້ຫາເງິນເກັ່ງແຮງດີເນາະ. ໂດຍ. ໂດຍ ພີ່ນ້ອງເອີຍ ສົມມຸດວ່າຜູ້ເຂົາມາລົມມາຄຸຍແບບເຂົາຢາກໄດ້ເປັນຈິງເປັນຈັງ ແຕ່ວ່າເຂົາກໍເຄີຍແບບ ເຄີຍມີຄອບຄົວມາແລ້ວ ມີລູກຄືກັນນີ້ເດຊະ ເຈົ້າຊິວ່າແນວໃດຊະ? ຄັນຄືພໍ່ຮ້າງເນາະ. ແມ່ນ. ກໍໂອເຄຢູ່ໄດ໋. ໂອເຄເນາະ. ໂດຍ. ສົມມຸດພໍ່ຮ້າງມີລູກ ເຈົ້າກໍມີລູກບໍ່ຊີ້ນະ ກໍໂອເຄເນາະ. ໂອເຄ. ສຳຄັນເລີຍຄືລົມກໍຕ້ອງເຂົ້າໃຈ. ຕ້ອງເຂົ້າໃຈ. ບໍ່ໃຫ້ແຍກກັນເນາະ ວ່າລູກເຈົ້າລູກຂ້ອຍ. ແມ່ນ. ແບບວ່າລູກເຈົ້າກໍຄືລູກຂ້ອຍ ລູກຂ້ອຍກໍຄືລູກເຈົ້າ ປະມານນີ້ເນາະ. ອາຍຸເດຊະນະ ຕ້ອງຈຳກັດອາຍຸໄວ້ຢູ່ບໍ່? ບໍ່ເອົາຕ່ຳກວ່າຕົວເອງແຫຼະ. ຄືຕອນນີ້ຄືເຈົ້ານີ້ 29 ປີເນາະ. ແມ່ນ. ກໍຢາກໃຫ້ຈັກ 30 ຂຶ້ນນີ້ບໍ່? ແມ່ນ. ໄດ້ຜູ້ມີອາຍຸຊື່ລື່ນເນາະ. ແມ່ນ. ຄືຜູ້ທີ່ຜ່ານມາເດຊະ ຄົນລຸ້ນລາວຄາວດຽວບໍ່? ສ່ຳກັນບໍ່ ທີ່ເລີກລາກັນໄປ? ລື່ນກັນໄດ້ນຳປີສອງປີ. ແຕ່ກໍໃຊ້ຊີວິດຄູ່ບໍ່ສົມຫວັງເນາະ. ແມ່ນ. ບັດນີ້ກໍເລີຍອອກມາເປີດໃຈ ຫາຄົນຄຸຍ ຫຼືວ່າຫາແຟນ. ຄື FC ຊຸມຂ້ອຍນີ້ມັນກໍມີຫຼາຍລັກສະນະນະ ບ່າວສີລັດເນາະ. ໂດຍ ແມ່ນ. ບາງຄົນກໍໂສດ ບາງຄົນກໍເຄີຍສ້າງຄອບຄົວ ຫຼັກໆ ແລະ ສ່ວນຫຼາຍເປັນຄົນມີອາຍຸສູງຫັ້ນນະ. ຊິລົມໄດ້ຈັກປີ ຂຶ້ນໄປຫຼືລົງມາ? ຂຶ້ນໄປໄດ້. ຂຶ້ນໄປໄດ້ເນາະ. ໄດ້. ໄດ້ຮອດໃສ? ເອົ້າ ກຳນົດອາຍຸໃຫ້ເພິ່ນໄດ້. ຫຼັກ 5 ໄປ. ຫຼັກ 5 ລົງມາ. ໂດຍ. ໂອ້ 30 ຫາ 50 ເນາະ. ຖືວ່າ 59 ໂອເຄເນາະ. ຍັງບໍ່ຮອດ 60 ບໍ່? ຍັງບໍ່ຮອດຫຼັກຫົກ. ທຸກຄົນເນາະ ຄືວ່າການເຮົາມາເປີດໃຈ ເຮົາກໍຢາກໄດ້ເນື້ອຄູ່ເນາະ ເຮົາກໍຕ້ອງຈຳກັດຕາມທີ່ເຮົານີ້ຮັບໄດ້ ແລ້ວກໍຢູ່ນຳກັນໄດ້ເນາະ. ແມ່ນ ບາງທີກໍເປີດໃຈບໍ່ຈຳກັດ ສ່ວນຫຼາຍມັນຈະມີແຕ່ 60 70 ເນາະ ເຂົ້າມາເນາະ. ແມ່ນໆ. ບັດຕິດຕໍ່ຫາກໍມີແຕ່ວ່າ ເອີ ມັນເຖົ້າໂພດ ເພິ່ນວ່າຈັ່ງຊີ້ຫັ້ນນະ. ຄືເຮົາຍັງເກີດ ເຮົາຕ້ອງຈຳກັດໄວ້ແຫຼະ ດີ ເພິ່ນຮູ້ ເພິ່ນກໍຊິບໍ່ໄດ້ເຂົ້າມາເນາະ. ເພິ່ນກໍຊິຮູ້ເພິ່ນເອງເນາະ ບ່າວສີລັດເນາະ. ແມ່ນແຫຼະ ຄືຊາວລາວ ສຳລັບ 5 ລົງມານີ້ແມ່ນວ່າ ຖ້າລົມແລ້ວເຂົ້າອົກເຂົ້າໃຈກັນນີ້ແມ່ນສາມາດສ້າງອະນາຄົດນຳກັນໄດ້. ຖ້າວ່າເກີນຫັ້ນ ກໍຢາກລົມ ຢາກຮູ້ຈັກກັນແບບລຶ້ງເຄີຍ ແບບຮັກແພງກັນກໍໄດ້ຫັ້ນແຫຼະ ພີ່ນ້ອງເອີຍເນາະ. ແຕ່ວ່າຈະສ້າງຄອບຄົວນຳກັນອີ່ຫຼີກໍຕ້ອງແມ່ນຫຼັກ 5 ລົງມາ. FC ເພິ່ນເຫັນເພິ່ນກໍຄືຊິເຂົ້າໃຈເນາະ ບ່າວສີລັດເນາະ. ແມ່ນ. ຖ້າວ່າກາຍຫຼັກ 5 ນີ້ເບິດໂອກາດ ພີ່ນ້ອງເອີຍ. ເວົ້າບໍ່ໄດ້ເດ້ເນາະ. ຕອນນີ້ຄືເບິ່ງທາງຫຼັກເພິ່ນກໍໝັ້ນໃຈໄປດອກວ່າຊິເຈີຫຼັກ 5 ຫຼືຫຼັກ 6 ບາງທີຫຼັກ 6 ເພິ່ນຍັງໜຸ່ມກວ່າຫຼັກ 5 ມັນກໍມີຢູ່ໃດ໋. ແມ່ນ. ແມ່ນ ຄືກັນຊື່ຫຼ້ານີ້ເປັນລູກສາວຫຼ້າບໍ່ ຫຼືວ່າແນວໃດ? ແມ່ນ. ມີເອື້ອຍມີອ້າຍບໍ່? ມີອ້າຍສອງຄົນ. ມີອ້າຍສອງຄົນ. ແມ່ນ. ສະແດງວ່າພີ່ນ້ອງມີກັນສາມຄົນບໍ່? ແມ່ນ. ອໍ ເພິ່ນສ້າງຄອບຄົວເບິດແລ້ວ ອ້າຍ. ຜູ້ກົກນະເພິ່ນຍັງໂສດຢູ່ ແຕ່ວ່າຜູ້ກາງນະໄປຢູ່ກັບເມຍແລ້ວ. ອໍ ກໍຄືສາວຫຼ້ານີ້ ສົມມຸດວ່າສ້າງຄອບຄົວເນາະ ຄືເຈີໜຸ່ມທາງໄກໄດ້ອີ່ຫຼີຫັ້ນນະ ແລ້ວກໍໄດ້ໄປຢູ່ນຳ ໄປໄດ້ບໍ່? ກໍໄປໄປມາໆ ໄປມາໆ ໄດ້. ໄປຢູ່ ໄປແບບຢູ່ເລີຍແບບ 2-3 ປີກັບມາເທື່ອໜຶ່ງກໍຊິຍາກ ເພາະວ່າຂ້ອຍກໍເປັນລູກສາວເຕ້ຍເນາະ ຕ້ອງຢູ່ກັບພໍ່ກັບແມ່ກໍເປັນລູກຫຼານແລ້ວ. ໂອ້ ປະມານ 2-3 ເດືອນແລ້ວກັບມານີ້ເດ້? ໄດ້. ອໍ ເພາະວ່າຂ້ອຍໄປໄທຂ້ອຍກໍໄດ້ 2-3 ເດືອນຂ້ອຍກັບ. ລູກສາວດຽວຢູ່ນຳພໍ່ນຳແມ່ ຖ້າວ່າໄດ້ຜູ້ບ່າວທາງໄກນີ້ກໍຕ້ອງໄປໆມາໆ. ຄືມາແຕ່ໄທໄດ້ຈັກເດືອນແລ້ວຊັ້ນນີ້ ປັດຈຸບັນ? ວ່າຫາ ປະມານ 5-6 ເດືອນນີ້ແຫຼະ. ໂອ້ ປັດຈຸບັນນີ້ເຮັດອາຊີບຫຍັງຊະຢູ່ບ້ານ? ເຮັດງານຢູ່ໂຮງງານ. ໂອ້ ເຮັດງານຢູ່ໂຮງງານ. ໂຮງງານນິຄອນເຮົານີ້ບໍ່? ບໍ່ ໂຮງງານໄມ້ອັດ. ໂຮງງານໄມ້ອັດ. ໄມ້ອັດ ຢູ່ຫຼັກ 20 ນີ້ບໍ່? 26 ນີ້ບໍ່? ແມ່ນ. ໂອ້ ກໍບໍ່ໄກເນາະ. ໂຮງງານຫຼັກ 26 ສາວໂຮງງານ ພີ່ນ້ອງເອີຍ. ເປັນສາວໂຮງງານຈັ່ງຊີ້ເນາະ ກໍຊິມີເວລາລົມຜູ້ບ່າວຢູ່ບໍ່? ກໍຕ້ອງເປັນເວລາພັກວຽກ ເມື່ອເລີກງານເທົ່ານັ້ນ. ໂອ້ ໃນຊ່ວງໃດຊະ? ພັກວຽກນີ້ບໍ່? ແມ່ນ ແບບຊ່ວງວ່າງໄດ້ລົມໂທລະສັບສະດວກ. ຕອນທ່ຽງ. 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 ຕອນຄ່ຳໆນີ້ກໍພໍມີເວລາຢູ່ບໍ່? ແມ່ນ ກໍຄືຕອນເຮົາເລີກງານແລ້ວ. ມີໂອທີມີຫຍັງນຳບໍ່? ງານ ສ່ວນຫຼາຍເພິ່ນກໍຊິໃຫ້ແຕ່ຜູ້ຊາຍ. ມີແຕ່ຜູ້ຊາຍເຂົ້າໂອແມ່ນບໍ່? ແມ່ນ. ຖ້າບໍ່ເຂົ້າໂອ ຈະເລີກງານຈັກໂມງ? 6 ໂມງ ໂມງແລງເນາະ. ໂດຍ. ແຕ່ວ່າພັກທຸກວັນອາທິດແມ່ນບໍ່? ແມ່ນ. ນີ້ກໍວັນອາທິດເນາະ ຈະໄດ້ເຈີກັນມື້ນີ້. ແມ່ນໆ ເນາະ ຖືວ່າພັກທຸກວັນອາທິດ ພີ່ນ້ອງເອີຍ ຄືເວລາວ່າງທີ່ຈະສະດວກລົມກັບ FC ກໍຄືວັນຕອນທ່ຽງກັບຕອນຄ່ຳ ສະດວກ. ພັກທ່ຽງກໍປະມານ 11 ໂມງເຄິ່ງນີ້ແຫຼະ ບໍ່ລືມໄປໄດ້. 11 ໂມງເຄິ່ງ ຫາບ່າຍໂມງ. ແມ່ນ. ໂອ້ ຫາ 1 ໂມງ ພີ່ນ້ອງເອີຍ ຄຸຍໄດ້ເຕັມທີ່ເນາະ. ແມ່ນ. ຖ້າວ່າໄດ້ເຂົ້າມາແລ້ວ ໄດ້ລົມກັນແລ້ວ ກໍຢາກໃຫ້ເຂົ້າໃຈກັນເນາະ ເພາະວ່າສ່ວນຫຼາຍເນາະ ທາງຝ່າຍຊາຍເວລາຈະຫຼາຍກວ່າເນາະ. ຄືສາວໂສດນັ້ນເພິ່ນກໍເປັນສາວໂຮງງານ ກໍຕ້ອງເຮັດງານຕາມເວລາເພິ່ນວາງໃຫ້ເນາະ. ແມ່ນ. ບໍ່ແມ່ນວ່າ ນ້ອງເຮັດງານເດີ ເພິ່ນກໍຍັງຈູ້ຈີ້ຈຸກຈິກ ໂທນັ້ນໂທນີ້ ສົ່ງຂໍ້ຄວາມນັ້ນສົ່ງນັ້ນນີ້ມາເນາະ. ບາງຄົນກໍມີເນາະແບບນີ້ເນາະ ເພາະວ່າເຮົາໄປຖ່າຍສາວໂສດເຮັດເປັນສາວໂຮງງານນີ້ກໍຫຼາຍ ສາວໂສດກໍຮຽກຮ້ອງມາຫຼາຍ ເພາະວ່າ FC ຄົນນີ້ບໍ່ຜ່ານ ຈູ້ຈີ້ຈຸກຈິກໂພດ ເພິ່ນວ່າຫັ້ນນະ. ກໍຢາກໃຫ້ເຂົ້າໃຈເນາະ ເພາະວ່າເພິ່ນກໍຕ້ອງເຮັດວຽກເຮັດງານແຫຼະທຸກຄົນ. ຖ້າຢາກຄຸຍແທ້ກໍຊ່ວງກາງຄືນນີ້ກໍພໍຊິມີເວລາໄດ້ຢູ່ດອກເນາະ ກາງຄືນເນາະ. ໂດຍ. ທຸກຄົນ ຖ້າວ່າມີ FC ຢາກຕິດຕໍ່ນີ້ຊະ ໃຫ້ຕິດຕໍ່ທາງໃດໄດ້? ມີລາຍກັບເຟສ. ໂອ້ ມີລາຍແລ້ວກໍມີເຟສ ກໍຄືວ່າເຮົາເຄີຍໄປໄທ ກໍເລີຍມີແບບມີແອັບລາຍໃຊ້ເນາະ. ແມ່ນ. ໂດຍ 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 ພີ່ນ້ອງເອີຍ ເອົ້າ ກະ FC ທ່ານໃດຫຼິ້ນລາຍ ກໍເອົາລາຍເນາະ ບ່າວສີລັດ. ໂດຍ. FC ບາງຄົນກໍຫຼິ້ນແຕ່ເຟສບຸກ ກໍຊິໄດ້ເອົາເຟສບຸກໃຫ້ຫັ້ນແຫຼະ ພີ່ນ້ອງເອີຍ. ແບບເບີບໍ່ ວັອດແອັບບໍ່ນີ້ບໍ່ໄດ້ຫຼິ້ນບໍ່? ມີຄືກັນ. ໃຫ້ໄດ້ບໍ່ຕົວນີ້? ວັອດແອັບຕັ້ງເປັນເບີໄທເດ້. ໂອ້. ຊິເອົາ QR ໃຫ້ກໍໄດ້. ໂອເຄ ເພື່ອວ່າໜຸ່ມທາງໄກເນາະ ຂ້າມທະວີບ ສ່ວນຫຼາຍເພິ່ນຫຼິ້ນທາງນີ້ສ່ວນຫຼາຍ. ຖ້າມີເນາະ ແລ້ວກໍຖາມໄວ້ ແລ້ວກໍເພິ່ນມີໃຫ້ຢູ່ທຸກຄົນເນາະ. ຫຼິ້ນວັອດແອັບ ພີ່ນ້ອງເອີຍ. ປັດຈຸບັນນີ້ເຮັດໂຮງງານໄມ້ອັດ ເຂົາວ່າໄດ້ເງິນເດືອນຫຼາຍບໍ່ ແມ່ນບໍ່? ກະ 4,000 ປາຍ. ໂອ້. ຫຼາຍສຸດກະປະມານ 5 ລ້ານ. ຫຼາຍສຸດປະມານ 5 ລ້ານເນາະ. ໄດ້ເດືອນໜຶ່ງ 4 ລ້ານ ແຕ່ເພິ່ນມາຮັບມາສົ່ງ ຄືໄປເອງ? ເລື່ອງໄປເຮັດງານນີ້? ແມ່ນ. ໄປເອງ. ໄປເອງ ຄືວ່າໄປ. ແມ່ນ ເພິ່ນບໍ່ມີລົດຮັບສົ່ງເດ້. ໂອ້. ບໍ່ຄືໂຮງງານຫຍັງເກາະ ນິຄອນກັບງານຕັດຫຍິບເນາະ. ແມ່ນ. ໂອ້. ຄືວ່າໃນ 4 ລ້ານນີ້ ຫຼືວ່າ 5 ລ້ານນີ້ ທຸກຢ່າງຢູ່ໃນຫັ້ນເບິດເນາະ. ແມ່ນ. ໂອ້ ກຸ້ມບໍ່ ໃຊ້ເງິນສ່ຳນີ້ຕໍ່ເດືອນ? ບໍ່ກຸ້ມ. ບໍ່ກຸ້ມເນາະ. ບໍ່ພໍອີກ. ໂອ້. ລາຍຈ່າຍຫຼາຍກວ່າ. ແມ່ນ. ລູກກໍເຂົ້າໂຮງຮຽນບໍ່ລູກ? ແມ່ນ ເຂົ້າ ມ.2 ແລ້ວ. ໂອ້ ເຂົ້າ ມ.2 ພີ່ນ້ອງເອີຍ 12 ປີ. ລູກນີ້ໄປເອງແຫຼະເນາະ ຫຼືວ່າແມ່ໄປສົ່ງຄືກັນ? ໄປເອງ. ໂດຍ ຄືໄດ້ຍິນແວ່ວໆວ່າເຄີຍເປີດໃຈມາແລ້ວເທື່ອໜຶ່ງບໍ່ ຄືແບບໃດ? ເຄີຍ. ຕອນນັ້ນມີຜູ້ບ່າວທັກເຂົ້າມາຫາຫຼາຍຢູ່ບໍ່? ກະບໍ່ມີນະ ບໍ່ມີຈັກຄົນ. ບໍ່ມີຈັກຄົນ. ແມ່ນ. ເປີດດົນແລ້ວບໍ່ ເປີດໃຈ? ດົນເຕີບແລ້ວ. ໂອ້. ຫຼາຍເດືອນແລ້ວ. ຫຼັງຈາກນະເປີດໃຈແລ້ວກະ ໂອ້ ຈົນກັບໄປໄທມາດົນເຕີບແລ້ວ. ໂອ້ ເປີດໃຈແລ້ວກະບໍ່ໄດ້ຄົນຄຸຍ ແລ້ວກະໄປໄທ ແລ້ວກະມາແຕ່ໄທນີ້ເນາະ. ບໍ່ມີສັກຄົນເລີຍບໍ່? ບໍ່ມີ. ໃນເມື່ອເປີດຄລິບເປີດໃຈແລ້ວ ບໍ່ມີຄົນທັກເຂົ້າມານີ້ ຄວາມຄິດໃນໃຈຮູ້ສຶກແບບໃດຕອນນັ້ນ? ກໍທຳມະດາແຫຼະ. ທຳມະດາເນາະ. ຊິວໆເນາະ. ຢ້ານວ່າຄິດນ້ອຍໃຈວ່າຕົວເອງຂີ້ເຫຼບໍ່ ຜູ້ບ່າວຈຶ່ງບໍ່ສົນໃຈ. ບໍ່ສົນເລີຍນະ ແບບມັນມີຫຼືບໍ່ມີ ມັນກໍ ມັນບໍ່ໄດ້ສຳຄັນແລ້ວ. ເພາະວ່າມັນເວົ້າເລື່ອງເນື້ອຄູ່ຂອງເຮົາເນາະ. ແມ່ນ. ຄູ່ຂອງເຮົາ ວາດສະໜາຂອງເຮົາ ຈະເຈີ ຮອດມື້ມັນຫາຊິມາເອງດອກ. ໂອ້. ເພາະວ່າທີ່ຜ່ານມາເຮົາກໍເຄີຍມີສາມີມາແລ້ວເນາະ. ແມ່ນ. ອັນນີ້ຮອດມື້ມັນຫາຊິມີເອງ ຄືຈະວ່າຫັ້ນແຫຼະ ຄືບໍ່ແນ່ເນາະ ມື້ໃກ້ຊິມາແລ້ວກໍບໍ່ຈັກແນ່. ໃສ່ແນ່ຍັງບໍ່ທັນປົງຕອນນັ້ນເນາະ ວ່າຊິລະ. ຄືທ້າຍຕອນນັ້ນກໍເປັນເຟສເປັນລາຍ ແລ້ວກໍແຈກໃຫ້ຢູທູບຢູ່ເນາະ ເອົາໃຫ້ເພິ່ນຢູ່ເນາະ. ໄດ້. ໂດຍ ພີ່ນ້ອງເອີຍເນາະ ຄືຊ່ວງນີ້ກໍແຈກທຸກຢ່າງທີ່ເວົ້າມາເນາະ. ໄດ້. ຖ້າໃນກໍລະນີແບບວ່າເນາະ ເຈົ້າອອກຄລິບຈັ່ງຊີ້ແລ້ວ ເຫັນແຕ່ໃນຄລິບໃນວິດີໂອເນາະ ແຕ່ວ່າຢາກມາຫາຢູ່ເຮືອນຢູ່ຊານນີ້ນະ ມາເບິ່ງຕົວຈິງກ່ອນ ກ່ອນໂອ້ລົມກັນ. ກະຕ້ອງມາຕອນເວລາຂ້ອຍພັກ ກໍຄືວັນອາທິດ. ແມ່ນ. ກໍຄືຈະກັບມາໄດ້ເນາະ? ມາໄດ້. ທຸກຄົນເນາະ ຝາກ FC ເນາະ ຢາກມາຢ້ຽມມາຢາມ ມາເບິ່ງຕົວຈິງກັນກ່ອນ ມາເບິ່ງກັນກ່ອນເນາະ. ທາງຜູ້ສາວກໍຈະເຫັນຜູ້ບ່າວ ຜູ້ບ່າວກໍຈະໄດ້ເຫັນຜູ້ສາວເນາະ ວ່າງ່າຍກັນເນາະ. ຖ້າເກີດວ່າມາເຫັນກັນແລ້ວ ເອົ້າ ຕ່າງຄົນຕ່າງຕົງສະເປັກ ເອົາ ເປີດໃຈຄຸຍກັນເນາະ. ຖ້າວ່າ ຂ້ອຍບໍ່ມັກເຈົ້າ ເຈົ້າມັກຂ້ອຍແນວນີ້ກໍວ່າກັນໄປເນາະ ໂຕນີ້ເນາະ. ມາຢ້ຽມມາຢາມໄດ້ທຸກຄົນ ແຕ່ວ່າຕ້ອງນັດເນາະ. ແມ່ນ. ຕ້ອງນັດກັນໄວ້ ພີ່ນ້ອງ. ເພິ່ນກໍໃນອາທິດໜຶ່ງນີ້ວ່າງມື້ດຽວ ວ່າງວັນອາທິດ ແຕ່ຢາກມາກໍຕ້ອງນັດ ຕ້ອງຄຸຍກັນໄວ້ສາກ່ອນ. ການມານີ້ຮູ້ຈັກກັນດົນກັນບໍ່ຈຶ່ງມາ ຫຼືວ່າແບບໃດ? ຫຼືວ່າລົມແບບເຂົ້າໃຈກັນ ກະບໍ່ຮັບກັນໄດ້ຈຶ່ງໃຫ້ມາບໍ່ ຄືໄປ ຫຼືວ່າແບບລົມກັນແລ້ວຮູ້ສຶກດີ ແບບດ້າມທິດດ້າມຊອງ ເພິ່ນຢາກມາກໍໃຫ້ມາບໍ່ ຫຼືແບບໃດ? ກະໃນໃຈກໍຢາກໃຫ້ຮູ້ຈັກນິໄສກັນ ຖາມກັນມາ. ໂອ້ ຢາກລົມແບບໃຫ້ມັນແບບເຂົ້າອົກເຂົ້າໃຈກັນຈັກເລັກຈັກນ້ອຍກ່ອນເນາະ. ໂດຍ. ໂດຍ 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 ພີ່ນ້ອງເອີຍເນາະ. ຄືຢູ່ໂຮງງານເດ້ ຈະບໍ່ມີຜູ້ບ່າວແຊວແດ່ບໍ່ຊະ ຫຼືວ່າແບບບໍ່ສົນໃຈບໍ່ ຄືແບບໃດ? ກໍມີຢູ່. ກໍມີຢູ່ເນາະ. ມີແຊວຢູ່. ມີ. ແຕ່ໃຈນີ້ຢາກຂ້າມທະວີບ. ເນາະ ແບບມີຢູ່ນີ້ບໍ່ສົນໃຈເຂົາບໍ່ ຫຼືວ່າແບບເຂົາແຊວຫຼິ້ນບໍ່ ຫຼືແບບໃດ ຫຼືບໍ່ເປີດໂອກາດໃຫ້ເຂົາບໍ່ ຫຼືແບບໃດ? ກໍບໍ່ຮູ້ຄືກັນ ມັນບໍ່ ຊື່ໆ ວ່າແຕ່ມັນຊື່ໆຢູ່. ຫົວໃຈບໍ່ກະຕຸ້ນນະ ເບິ່ງນີ້ນະ ເຫັນແລ້ວໃຈບໍ່ຫວັ່ນໄຫວ ເຫັນຫົວໃຈເຮົາຊື່ໆຢູ່ເນາະ. ຫຼືວ່າແບບບໍ່ມັກຄົນບ້ານດຽວກັນເນາະ ບ່າວສີລັດເນາະ ກໍເລີຍແບບບໍ່ໄດ້ຮູ້ສຶກຫຍັງເນາະ. ນັ້ນແຫຼະ. ຖ້າເປັນໜຸ່ມທາງໄກອາດຈະຕຶກຕັກ. ນັ້ນແຫຼະ ຄືໃຈເຮົາກໍຖາມທາງນີ້. ແມ່ນ ແບບອາດຈະແບ່ງໃຈໃຫ້ເນາະ ບ່າວສີລັດເນາະ. ນັ້ນແຫຼະ. ໂດຍ ອ່ະ ຝາກພີ່ນ້ອງ FC ທາງໄກ ພີ່ນ້ອງເອີຍເນາະ ຖ້າວ່າສົນໃຈຢາກລົມຢາກຄຸຍ ຫຼືວ່າຢາກຮູ້ຈັກນິໄສໃຈຄໍຂອງສາວຫຼ້າ ກໍລອງທັກມາທາງທີມງານເຮົານີ້ແຫຼະ ພີ່ນ້ອງເອີຍເນາະ. ຊິເອົາເຟສ ເອົາລາຍ ຊິເອົາວັອດແອັບໃຫ້ເນາະ ບ່າວສີລັດ. ໂດຍ. ຄືທາງສາວຫຼ້າເພິ່ນກໍຫຼິ້ນຢູ່ສາມຢ່າງນີ້ແຫຼະ ທີ່ວ່າຕິດຕໍ່ພົວພັນກັບເພິ່ນໄດ້. ບັນຫາມັນກໍຄືເພິ່ນຊິຮັບແອັດຫຼືບໍ່ ກໍຕ້ອງລອງເບິ່ງກ່ອນເນາະ ບ່າວສີລັດ. ຖ້າບໍ່ແອັດເຂົ້າມາກໍບໍ່ຮູ້ບໍ່ເຫັນເດ້ພີ່ນ້ອງ. ຄັນບໍ່ທັກ ຮັກກໍບໍ່ເກີດເດີ. ແມ່ນ ແມ່ນ ແມ່ນ. ບາງຄົນເຫັນໃນຄລິບ ໂອ້ຍ ລາວງາມ ເຮົາບໍ່ຊົມເພິ່ນດອກ ນີ້ກໍບໍ່ໄດ້ອີກ ຕົວນີ້ກໍເນາະ. ບໍ່ກ້າຈີບ. ບໍ່ກ້າຈີບ ຕົວນີ້ ເພາະວ່າມີອີກຕົວນີ້ເນາະ. ແມ່ນ ຕົວນີ້ກໍມີ. ເພາະວ່າທາງເພິ່ນກໍຢືນຢັນວ່າເນາະ ໜ້າຕາມັນກໍບໍ່ໄດ້ສຳຄັນດອກເນາະ. ສຳຄັນຢູ່ທີ່ວ່າເວລາລົມກັນແລ້ວຈິດໃຈຫັ້ນ ຫຼືວ່າຄວາມຄິດເຮົາມັນຊິເຂົ້າກັນໄດ້ບໍ່ ຕົວນີ້ດີກວ່າເນາະ. ແມ່ນ. ຄົນເພິ່ນ ໂອ້ຍ ຄົນມັກຄົນຫຼໍ່ມາຢູ່ນຳກັນ ເພິ່ນກໍບໍ່ເຫັນດີ ອັນນີ້ກໍບໍ່ເຫັນດີ ຢູ່ນຳກັນແລ້ວອຶດອັດ ເອົ້າ ມັນກໍໄປກັນບໍ່ລອດນີ້ເນາະ. ສູ້ແບບວ່າຢູ່ນຳກັນແລ້ວ ມີຄວາມອົບອຸ່ນ ຢູ່ແລ້ວສະບາຍໃຈ. ແບບນີ້ຈະດີກວ່າເນາະ. ກະທັກເຂົ້າມາແຫຼະທຸກຄົນເນາະ ຢາກໂອ້ຢາກລົມທັກໄດ້ ກະບໍ່ໄດ້ວ່າບໍ່ໄດ້ຮ້າຍບໍ່ຫຍັງດອກເນາະ. ແມ່ນ. ບໍ່ແມ່ນວ່າທັກມາ ໂອ້ຍ ທັກມາພີ່ສັງບໍ ຄົນຄືພີ່ສັງກະທັກມາ ບໍ່ແມ່ນເດີທຸກຄົນເດີ ຢ່າໄປຄິດແນວນັ້ນເນາະ. ຢາກຮູ້ກະທັກເຂົ້າມາ ຖາມເອງກະໄດ້. ເພາະວ່າການທີ່ເຮົາອອກມາເປີດໃຈນີ້ ຄືເຮົາເປີດໂລກກວ້າງຢູ່ແລ້ວເນາະ. ແມ່ນ. ທັກເຂົ້າມາ ຜູ້ໃດຄຸຍດີເຮົາກະດີ ຖ້າຜູ້ໃດຄຸຍບໍ່ດີເຮົາກະບໍ່ຄຸຍເທົ່ານັ້ນແຫຼະ. ມັນຂຶ້ນຢູ່ກັບວ່າຜູ້ທີ່ຊິເຂົ້າມາຫາເຮົານີ້ເປັນແນວໃດເນາະ. ທຸກຄົນ ໂອເຄເນາະ ບ່າວສີລັດເນາະ. ກະຊິວ່າຊັ້ນແຫຼະທຸກຄົນເນາະ. ແຕ່ວ່າມື້ນີ້ເຮົາກະເອົາສ່ຳນີ້ກ່ອນພີ່ນ້ອງເອີຍ ໄວ້ໂອກາດໜ້າ ຫຼືວັນອາທິດໜ້າ ຖ້າວ່າທາງສາວຫຼ້າເພິ່ນມີເວລາວ່າງ ທາງທີມງານເຮົາກະວ່າງ ຖ້າວ່າຕົງກັນແລ້ວກະຊິໄດ້ມາອັບເດດ ມາຖາມຂ່າວໆໃຫ້ພີ່ນ້ອງ FC ໄດ້ຮູ້ອີກເທື່ອໜຶ່ງ. ໂດຍ. ວ່າເປີດຄລິບເປີດໃຈໄປແລ້ວ ສາວຫຼ້ານີ້ມີຄົນຄຸຍທາງໄກຄືຄິດບໍ່ເນາະ ບ່າວສີລັດເນາະ. ໂດຍ. ກະຊິໄດ້ມາຖາມໃຫ້ FC ໄດ້ຮັບຮູ້ໄປນຳກັນພີ່ນ້ອງເອີຍ. ບາງເທື່ອຄົນທາງໄກໃຈດີກະມີນະ ບ່າວສີລັດ ກະຊິໄດ້ມາຖາມໃຫ້ FC ໄດ້ຮູ້ຄືກັນອີກເທື່ອໜຶ່ງເນາະ. ໂດຍ ໂອກາດໜ້າເນາະ. ໂດຍ. ເຈີກັນໃໝ່. ໂດຍ ແມ່ນ ໂດຍ ສະບາຍດີ. ສະບາຍດີ.